ກົມເຕັກນິກເຫຼົ່າຮົບມອບລົດຫຸ້ມເກາະຫົກຄັນ ໃຫ້ກົມລົດຕາງຍານເກາະເປັນຜູ້ຄຸ້ມຄອງ. ໜັງສືພິມກອງທັບລາຍງານວ່າ ວັນທີ 2 ພຶດສະພາ 2025 ກົມເຕັກນິກເຫຼົ່າຮົບ ກົມໃຫຍ່ເຕັກນິກກອງທັບ ໄດ້ຈັດຕັ້ງພິທີມອບຮັບລົດຫຸ້ມເກາະຈຳນວນຫົກຄັນ ໃຫ້ກົມລົດຕາງຍານເກາະ ກົມໃຫຍ່ເສນາທິການກອງທັບ ຫຼັງຈາກບົວລະບັດສ້ອມແປງປ່ຽນຖ່າຍສຳເລັດ, ມອບໂດຍສະຫາຍພັນເອກ ດາວອນ ພົມມະວົງ ຫົວໜ້າກົມເຕັກນິກເຫຼົ່າຮົບ ແລະ ສະຫາຍພັນເອກ ພູວຽງ ສອນສົມໃຈ ຫົວໜ້າກົມລົດຕາງຍານເກາະ. ສະຫາຍພັນຕີ ວິໄລພອນ ແສງຄຳຍອງ ຮອງພະແນກເຕັກນິກລົດຕາງຍານເກາະ ຜູ້ຮັບຜິດຊອບການບົວລະບັດສ້ອມແປງລົດຫຸ້ມເກາະ ຂຶ້ນຜ່ານບົດສະຫຼຸບໂດຍຫຍໍ້ໃນການຈັດຕັ້ງປະຕິບັດວຽກງານບົວລະບັດສ້ອມແປງລົດຫຸ້ມເກາະໃນແຕ່ລະໄລຍະ, ເຊິ່ງມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ແຕ່ດ້ວຍຄວາມເອົາໃຈໃສ່ໃກ້ຊິດຕິດແທດ ແລະ ການຊີ້ນຳຈາກຂັ້ນ ຈຶ່ງເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານສຳເລັດຕາມຄາດໝາຍ. ໃນການຈັດຕັ້ງມອບຮັບລົດຄັ້ງນີ້ ແມ່ນອີງຕາມຄຳສັ່ງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການຖອນລົດຫຸ້ມເກາະທີ່ເປ່ເພຢູ່ບັນດາກົມກອງ, ກອງບັນຊາການທະຫານແຂວງ, ອີງຕາມການບົວລະບັດສ້ອມແປງປ່ຽນຖ່າຍ ແລະ ແລ່ນທົດລອງໄລຍະທາງ 100 ກິໂລແມັດ, ລົດຫຸ້ມເກາະຈຳນວນຫົກຄັນ ໃຊ້ເວລາແລ່ນທົດລອງຈຳນວນສອງໄລຍະ, ເຫັນວ່າໄດ້ຮັບຜົນດີ ແລະ ສາມາດສູ້ຮົບໄດ້. ດັ່ງນັ້ນ, ຈຶ່ງໄດ້ມອບລົດຫຸ້ມເກາະຈຳນວນຫົກຄັນ ໃຫ້ກົມລົດຕາງຍານເກາະເປັນຜູ້ນຳໃຊ້ເກັບມ້ຽນຮັກສາ, ເຂົ້າປະຈຳການກຽມພ້ອມສູ້ຮົບ ແລະ ນຳໃຊ້ຮ່ຳຮຽນຫັດແອບ.